ພະເຈົ້າ ພາຄິນດາ ຄັນທະວິໄລ. ຂ້າພະເຈົ້າສົ່ງເສີມເລື່ອງການສຶກສາ ແລະ ຢາກໃຫ້ໄວໜຸ່ມລາວມີໂອກາດ ແລະ ສາມາດໄປຮຽນຕໍ່ຕ່າງປະເທດໄດ້. ເຮົາມາເບິ່ງນຳກັນວ່າ ຫ້າຂໍ້ອ້າງພາດທຶນນີ້ມີຫຍັງແດ່. ໜຶ່ງ ບໍ່ມີເວລາ. ອັນນີ້ເປັນອີກເຫດຜົນເນາະ ຫຼືວ່າເປັນອີກຂໍ້ອ້າງໜຶ່ງທີ່ວ່າຫຼາຍຄົນມັກໃຊ້ ເພາະວ່າພວກເຮົາເນາະ ຫຍຸ້ງນຳການທີ່ວ່າຈະເຮັດວຽກ, ຫຍຸ້ງນຳການຫາເງິນ, ຫຍຸ້ງນຳການຮຽນ, ຫຍຸ້ງນຳວຽກງານຄອບຄົວ ຫຼືວ່າວຽກເຮືອນວຽກຊານເນາະ. ເຊິ່ງວ່າເຮົາມັກຈະເວົ້າວ່າ ໂອ້ຍ ບໍ່ມີເວລາ, ຖ້າຊິໄປຮຽນແທ້ໆ ຊິໄປເສັງທຶນແທ້ໆນີ້ ຕ້ອງໄດ້ຕັ້ງໃຈຮຽນ, ຕ້ອງມີເວລາຫຼາຍເພື່ອສຸມໃສ່ການຮຽນ. ອັນນັ້ນກໍບໍ່ຖືກສະເໝີໄປເນາະ ເພາະວ່າເຮົາສາມາດໃຊ້ເວລາພຽງ 5 ນາທີ ຫຼື 10 ນາທີ ໃນການທີ່ວ່າຈະເບິ່ງຢູທູບບໍ ຫຼືວ່າຮຽນຮູ້ພາສາອັງກິດເນາະ ຫຼືວ່າການທີ່ວ່າເຮົາຈະຝຶກຝົນຕົວເອງເນາະ ໃນແຕ່ລະວັນເພື່ອຈະພັດທະນາພາສາອັງກິດ ແມ່ນເຮົາກໍສາມາດເຮັດໄດ້ເນາະ. ທ່ານຄິດວ່າແນວໃດ? ສອງ ເຖົ້າແລ້ວ. ອັນນີ້ເປັນອີກຂໍ້ອ້າງໜຶ່ງເນາະ ທີ່ວ່າຫຼາຍຄົນມັກໃຊ້ ທັງທີ່ອາຍຸກໍຫາແຕ່ພຽງແຕ່ 30 ປາຍເນາະ ຫຼືວ່າຫາກໍເລີ່ມເຮັດວຽກເນາະ. ເຊິ່ງວ່າຈະມີເຫດຜົນນີ້ທີ່ວ່າເປັນຕົວຖ່ວງ ຫຼືວ່າເປັນໂຕຢື້ດຶງເນາະ ເຮັດໃຫ້ເຮົາບໍ່ມີໂອກາດ ຫຼືວ່າບໍ່ເປີດໂອກາດໃຫ້ຕົວເອງທີ່ວ່າຈະໄປຮຽນຕໍ່. ເຮົາລອງຖາມຕົວເອງເບິ່ງວ່າອາຍຸເຮົາເທົ່າໃດເນາະ ເປັນຫຍັງເຮົາຈຶ່ງເວົ້າວ່າເຮົາເຖົ້າແກ່ເກີນຮຽນເນາະ. ແຕ່ວ່າຖ້າເຮົາເບິ່ງແທ້ໆເນາະ ຄຳສຸພາສິດລາວອີກຄຳໜຶ່ງເພິ່ນຈະເວົ້າວ່າ ຫຼຸມຝັງສົບຄືຈຸດຈົບຂອງການສຶກສາເນາະ. ເຊິ່ງວ່າໂຕນີ້ເນາະ ເປັນໂຕໜຶ່ງທີ່ເຮົາຕ້ອງເອົາມາຜັກດັນວ່າເຮົາຍັງບໍ່ທັນໄດ້ເຖົ້າທີ່ຈະຮຽນເນາະ. ແລະ ອີກຢ່າງທຶນທີ່ຈະໄປຮຽນຕໍ່ຕ່າງປະເທດເນາະ ສ່ວນໃຫຍ່ຖ້າເປັນທຶນປະລິນຍາໂທ ເພິ່ນຈະເປີດໂອກາດໃຫ້ຄົນທີ່ມີປະສົບການ. ເຊິ່ງວ່າໂຕນີ້ນີ້ ອາດຈະແມ່ນຮອດອາຍຸ 50 ປີເນາະ ທີ່ວ່າອາຍຸ 50 ປີ ເຮົາກໍຍັງສາມາດທີ່ຈະເສັງທຶນໄປຮຽນຕໍ່ຕ່າງປະເທດໄດ້ເນາະ. ອັນນີ້ເຮົາກໍລອງເບິ່ງວ່າເຮົາເຖົ້າແທ້ບໍ່ ຫຼືວ່າເປັນພຽງແຕ່ຄວາມຄິດ ຫຼືວ່າຄວາມຮູ້ສຶກຂອງເຮົາ ທີ່ເຮົາຄິດວ່າເຮົາເຖົ້າແລ້ວ ແລ້ວເຮົາບໍ່ຢາກໄປເສັງ ຫຼືວ່າເຮົາບໍ່ຢາກເປີດໂອກາດໃຫ້ຕົວເອງທີ່ວ່າຈະໄປຮຽນຕໍ່ ຫຼືວ່າໄປເປີດທັດສະນະຄະຕິໃໝ່ໆເນາະ. ສາມ ພາສາອັງກິດບໍ່ພ້ອມ. ແລ້ວເມື່ອໃດທ່ານຈະພ້ອມ? ໂຕນີ້ເຮົາຕ້ອງລອງຄິດເບິ່ງເນາະວ່າ ເຮົາເວົ້າວ່າພາສາອັງກິດບໍ່ພ້ອມ ແມ່ນເນາະ ໂຕນີ້ຖືກ, ແຕ່ເຮົາກໍຕ້ອງໄດ້ຮູ້ວ່າເຮົາພັດທະນາຂຶ້ນຕື່ມໄດ້ບໍ່ ຫຼືເຮົາຈະຢູ່ແຕ່ທໍ່ເກົ່າເນາະ. ໂຕນີ້ແມ່ນການຮຽນເນາະ ເຮົາຈະພັດທະນາຂຶ້ນໄປເລື້ອຍໆ. ສະນັ້ນພາສາອັງກິດຄືກັນເນາະ ຖ້າຫາກວ່າເຮົາສາມາດ ຈາກລະດັບເລີ່ມຕົ້ນເນາະ ຖ້າເຮົາຮຽນໄປເລື້ອຍໆ ຫຼືວ່າສຶກສາໄປເລື້ອຍໆເນາະ ເຮົາກໍຈະສາມາດຂຶ້ນໄປໃນລະດັບກາງ ຫຼືວ່າຂຶ້ນໄປໃນລະດັບສູງ ຫຼືວ່າແອດວານໄດ້ເນາະ. ເຊິ່ງວ່າຂ້າພະເຈົ້າເຊື່ອໝັ້ນເນາະວ່າ ຖ້າຫາກວ່າເຮົາພະຍາຍາມເນາະ ແລ້ວເຮົາມີຄວາມເຊື່ອວ່າເຮົາສາມາດເຮັດໄດ້ ເຮົາສາມາດຮຽນໄດ້ ເຮົາສາມາດປັບປຸງໄດ້ ອັນນັ້ນກໍເປັນອີກອັນໜຶ່ງເນາະ ທີ່ວ່າຈະບໍ່ເຮັດໃຫ້ເຮົາມີຂໍ້ອ້າງວ່າພາສາອັງກິດເຮົາຍັງບໍ່ພ້ອມ. ສີ່ ຫາເງິນດີກວ່າ. ອັນນີ້ກໍເປັນອີກຂໍ້ອ້າງໜຶ່ງເນາະ ທີ່ວ່າຫຼາຍຄົນມັກໃຊ້ ເພື່ອວ່າປິດໂອກາດຕົວເອງໃນການທີ່ຈະຮຽນຮູ້ ໃນການທີ່ຈະເປີດປະສົບການໃໝ່ໆ ໃນການທີ່ວ່າຈະໄປເຮັດສິ່ງໃໝ່ໆເນາະ ຫຼືວ່າສິ່ງທີ່ວ່າທ້າທາຍຕໍ່ກັບຊີວິດຂອງຕົວເອງ ຫຼືວ່າໃນການທີ່ວ່າຈະພັດທະນາຕົວເອງເນາະ. ເຊິ່ງວ່າເຮົາຈະຢູ່ໃນຊຸດທີ່ວ່າເຂົາເຈົ້າເອີ້ນພາສາອັງກິດເນາະ ຈະເປັນຄອມຟອດໂຊນ ກໍຄືບ່ອນທີ່ວ່າເຮົາຢູ່ແລ້ວເຮົາສະບາຍທີ່ສຸດ ຫຼືວ່າເຮົາບໍ່ຢາກພັດທະນາໄປ ຄືດຽວນີ້ເຮົາມີວຽກຢູ່ແລ້ວເນາະ ແລ້ວເຮົາກໍໄດ້ເງິນຢູ່ແລ້ວເນາະ ເຮົາບໍ່ຈຳເປັນທີ່ວ່າຈະຕ້ອງດີ້ນຮົນ ຫຼືວ່າຈະຕ້ອງຮຽນສູງໄປອີກ ເພາະວ່າຈັ່ງໃດເຮົາກໍຍັງມີເງິນຢູ່ແລ້ວເນາະ. ແຕ່ວ່າເຮົາລອງຄິດເບິ່ງວ່າ ການທີ່ວ່າເຮົາເປີດໂອກາດໃຫ້ຕົວເອງໄປເຫັນສິ່ງໃໝ່ໆເນາະ ຫຼືໄປຮຽນຮູ້ສິ່ງໃໝ່ໆ ພັດທະນາຄວາມຮູ້ໃໝ່ໆເນາະ ໂຕນີ້ແຮ່ງເປີດໂອກາດໃຫ້ເຮົາໄດ້ເງິນຫຼາຍຂຶ້ນເນາະ ເພາະວ່າເຮົາໄດ້ສ້າງທັດສະນະຄະຕິ ລວມເຖິງເຮົາໄດ້ສ້າງທັກສະເນາະ ຫຼືວ່າຄວາມຮູ້ໃໝ່ທີ່ວ່າຈະມາສົ່ງເສີມເຮົາ ເຮັດໃຫ້ເຮົາມີຄຸນຄ່າເນາະຫຼາຍຂຶ້ນ. ໂຕນີ້ເຮົາລອງມາເບິ່ງວ່າການຫາເງິນນີ້ ມັນເປັນເຫດຜົນຫຼັກບໍ່ ຫຼືວ່າເປັນພຽງອີກຂໍ້ອ້າງໜຶ່ງ ເພື່ອເຮົາຈະເອົາມາຖ່ວງໃນການທີ່ເຮົາຈະມີຊີວິດທີ່ດີຂຶ້ນ. ອັນນີ້ເຮົາລອງຄິດເບິ່ງເນາະວ່າ ການຫາເງິນເນາະ ອັນນີ້ເປັນເຫດຜົນຫຼັກໆບໍ່ ທີ່ເຮັດໃຫ້ເຮົາບໍ່ສາມາດໄປຮຽນຕໍ່ໄດ້ ຫຼືວ່າເປັນພຽງຂໍ້ອ້າງໜຶ່ງທີ່ເຮົາເອົາມາໃຊ້ ເພື່ອວ່າບໍ່ຢາກທ້າທາຍ ຫຼືວ່າບໍ່ຢາກພັດທະນາຕົນເອງ ຫຼືວ່າບໍ່ຢາກທີ່ວ່າຈະເປີດໂອກາດໃຫ້ຕົວເອງໄດ້ໄປຫາຄວາມຮູ້ໃໝ່ໆ ແລ້ວກໍລວມເຖິງຫາໂອກາດໃນການຫາເງິນເພີ່ມຂຶ້ນຕື່ມ. ຫ້າ ຫຼາຍຄົນໄປເສັງແລ້ວ ເຮົາຄືຊິບໍ່ໄດ້ດອກ. ອັນນີ້ກໍເປັນອີກຂໍ້ອ້າງໜຶ່ງເນາະ ທີ່ເຮັດໃຫ້ທໍ້ແທ້ຈິດໃຈຕໍ່ຕົນເອງເນາະ. ຖືກເນາະວ່າຫຼາຍຄົນໄປເສັງ, ແຕ່ວ່າຂະເຈົ້າກໍແຂ່ງນຳໂຕຂອງຂະເຈົ້າເອງເນາະ. ຖ້າຫາກວ່າເຮົາບໍ່ລອງ, ເຮົາຮູ້ໄດ້ແນວໃດວ່າເຮົາບໍ່ໄດ້ເນາະ? ເຮົາໄປແຂ່ງນຳໃຜ? ເຮົາແຂ່ງນຳຂະເຈົ້າ ຫຼື ແຂ່ງນຳຕົນເອງ? ເພາະວ່າແຕ່ລະຄົນມີຈຸດດີຕ່າງກັນເນາະ. ການທີ່ເຮົາເອົາຂໍ້ອ້າງວ່າຕົວເອງດ້ອຍກວ່າຄົນອື່ນ ແລ້ວເຮົາຈະບໍ່ພະຍາຍາມ, ອັນນີ້ເປັນການປິດກັ້ນໂອກາດໃຫ້ແກ່ຕົວເອງ ທີ່ວ່າຈະໄປເປີດທັດສະນະຄະຕິໃໝ່ໆ ຫຼືວ່າປິດໂອກາດຕົວເອງເນາະ ໃນການທີ່ວ່າຈະເຂົ້າຫາສະພາບແວດລ້ອມໃໝ່ໆ ເພື່ອໃຫ້ມີຊີວິດການເປັນຢູ່ ຫຼືວ່າແນວຄວາມຄິດທີ່ວ່າປັບປຸງຂຶ້ນເນາະ. ອັນນີ້ເຮົາລອງມາເບິ່ງວ່າໃນຫ້າຂໍ້ອ້າງໂຕນີ້ເນາະ, ອັນນີ້ແມ່ນເປັນຂໍ້ອ້າງທີ່ວ່າເຮົາເຄີຍໄດ້ຍິນເລື້ອຍໆບໍ່ເນາະ? ເຮົາລອງສັງເກດຕົວເອງເບິ່ງວ່າ ບັນດາຫ້າຂໍ້ອ້າງນີ້ ເຮົາໃຊ້ເປັນເຫດຜົນ ຫຼືວ່າມັນເປັນພຽງຂໍ້ອ້າງກັນແທ້ ທີ່ວ່າຈະຖ່ວງດຶງໃນການທີ່ບໍ່ໃຫ້ເຮົາເຮັດ ຫຼືວ່າບໍ່ໃຫ້ເຮົາພັດທະນາຕົນເອງ. ເຈົ້າ, ຂ້າພະເຈົ້າເຊື່ອວ່າ ຖ້າຫາກທ່ານສາມາດຂ້າມຜ່ານຫ້າຂໍ້ອ້າງນີ້ໄດ້ເນາະ, ທ່ານກໍຈະສາມາດຫຍັບເຂົ້າສູ່ເປົ້າໝາຍ ຫຼືວ່າຄວາມຝັນຂອງທ່ານຫຼາຍຂຶ້ນ. ເຮົາຊິເຮັດແນວໃດທີ່ວ່າເຮົາຈະສາມາດເຂົ້າໄປຢູ່ ຫຼືວ່າອາໄສຢູ່ໃນຄວາມຝັນຂອງເຮົາໄດ້ເນາະ, ໄດ້ສຳຜັດກັບຄວາມເປັນຈິງເນາະ? ໂຕນີ້ຝາກໄວ້ເນາະ. ຖ້າຫາກວ່າຜູ້ໃດສົນໃຈວິດີໂອແບບນີ້ ກໍສາມາດກົດຕິດຕາມ ຫຼືວ່າ Subscribe ໃນ YouTube ຂອງຂ້າພະເຈົ້າເນາະ, ກໍຄື ພະຂິນດາ ຂັນທະວິໄລ ເຊິ່ງຂ້າພະເຈົ້າຈະຂຶ້ນຊື່ໃຫ້ນີ້ເນາະ, ທ່ານສາມາດຕິດຕາມໄດ້ ແລະ ຂ້າພະເຈົ້າຈະເຮັດວິດີໂອດີໆແບບນີ້ອອກມາໃຫ້ທ່ານໄດ້ເບິ່ງຕື່ມອີກເນາະ. ຂອບໃຈ.